ທ່ານຜູ້ຊົມ, ຕອນນີ້ແອດມິນເອງຈະພາທ່ານຜູ້ຊົມໄປທ່ຽວວັງວຽງ, ແຕ່ວ່າກ່ອນຈະຮອດວັງວຽງ ແອດມິນຈະອັບເດດບາງຈຸດບາງບ່ອນໃຫ້ກັບທ່ານຜູ້ຊົມໄດ້ເບິ່ງເດີ. ເປັນຊ່ວງເປັນຊ່ວງໄປເນາະເຈົ້າ, ເຮັດເປັນຊ່ວງໄປ. ຕອນນີ້ຮູ້ສຶກວ່າມີການປ່ຽນແປງຫຼາຍເດີເຈົ້າ ກ່ຽວກັບເລື່ອງເສັ້ນທາງດ່ວນນີ້ນະ, ໂດຍສະເພາະແມ່ນເພິ່ນກະໄດ້ມີການອະນາໄມຕັດຕົ້ນໝອກຕົ້ນໄມ້ ແລະກະມີສິ່ງປຸກສ້າງຫຼາຍຢູ່ຕາມສອງຂ້າງທາງເນາະ. ຖືວ່ານີ້ເປັນຄວາມຄືບໜ້າລ່າສຸດ. ມື້ນີ້ກະວັນທີ 8 ມີນາ 2026 ຖືວ່າເປັນວັນແມ່ຍິງສາກົນເນາະເຈົ້າ. ກ່ອນອື່ນກໍຂໍໃຫ້ແມ່ຍິງທຸກໆທ່ານເນາະ ຈົ່ງມີສຸຂະພາບແຂງແຮງ ເຂັ້ມແຂງ ມີຄວາມຜາສຸກເນາະ ຮັ່ງມີລ່ຳລວຍ ລ່ຳລວຍ. ແມ່ຍິງກໍຖືວ່າບົດບາດສຳຄັນຫຼາຍໃນການສ້າງສາພັດທະນາ ໂດຍສະເພາະແມ່ນຄອບຄົວ ແລະກະສ້າງສາຄອບຄົວຮ່ວມກັນກັບເພດຊາຍເນາະ. ບາງຢ່າງນີ້ກໍຖືວ່າແຮງ ຊິວ່າຈັ່ງໃດເຈົ້າ ເປັນຜູ້ທີ່ແບບວ່າຊ່ວຍເສີມສ້າງເສດຖະກິດຄອບຄົວ ຫາເງິນເກັ່ງກວ່າຜູ້ຊາຍກໍມີເດ້. ເວົ້າຫຍອກ ເວົ້າຫຍອກເນາະ ເອົາ ກໍຄຽງຄູ່ກັນໄປຫັ້ນລະ ປະມານນັ້ນເຈົ້າ. ເບິ່ງແມ່ ສິ່ງປຸກສ້າງທັງຫຼາຍເນາະເຈົ້າ ເບິ່ງແລ້ວກໍຈະເລີນຫູຈະເລີນຕາເນາະ. ເອົ້າ ເຮົາຊິຂີ່ປະ. ໂອ້ ກໍຍັງວ່າບໍ່ຟ້າວເວົ້າ ບໍ່ປະນາ. ງາມເນາະເຈົ້າທ່ານຜູ້ຊົມ ແຕ່ລະຈຸດລະບ່ອນນີ້ງາມຫຼາຍ. ຢາກໃຫ້ຖະໜົນຫົນທາງບ້ານເຮົາດີແບບນີ້ເບິດເດ້ເນາະ. ໂອ້ ຄັກ ທຳມະຊາດບ້ານເຮົາກໍງາມຢູ່ແລ້ວ ຄັນຫາກວ່າມີນີ້ແຮງຄັກກວ່າເກົ່າເຈົ້າ. ນີ້ເນາະ ເສຍດາຍນີ້ນາ ຈຸດບ່ອນສະຖານີເພິ່ນບໍ່ສ້າງຈັກເທື່ອ. ຖືວ່າຫຼາຍຈຸດຫຼາຍບ່ອນບໍ່ໄດ້ມາເກືອບປີເນາະ ຖືວ່າມີຄວາມ ເມື່ອກີ້ນີ້ເອົາເຂັມຂັດອອກໜ້ອຍໜຶ່ງ ແລ້ວໃສ່ຄືນລະ. ນີ້ກໍແມ່ນຢູ່ຈຸດຂ້າງທາງດ່ວນເນາະ ແຕ່ວ່າເປັນຕຶກອາຄານກໍ່ສ້າງສູງໆຢູ່ນີ້. ຕາມການສອບຖາມນີ້ແມ່ນອັນນັ້ນເດີເຈົ້າ ແມ່ນສະຖານີອີ່ຫຍັງເກາະ ສະຖານີລົດໄຟຫັ້ນນາ ຢູ່ນອກທາງເດີ ມັນຂຶ້ນຢູ່ກັບທາງເມືອງຫີນເຫີບບໍ ກໍບໍ່ແນ່ໃຈເດີເຈົ້າທ່ານຜູ້ຊົມ ຈຸດວ່າຈຸດນີ້ ສະຖານີຫີນເຫີບນີ້ແຫຼະເຈົ້າ ເພາະວ່າມັນມີ ກ່ອນຊິຮອດວຽງຈັນ ມັນມີສະຖານີຫີນເຫີບ ແລ້ວຈັ່ງຄ່ອຍແມ່ນສະຖານີວຽງຈັນເນາະ ກ່ອນຊິຮອດວັງວຽງຊັ້ນດອກ. ນີ້ງາມເນາະ ຖືວ່າງາມຫຼາຍ ເສັ້ນທາງແຕ່ລະແຍກລະຈຸດ. ມີສາຍເຂົ້າມາບອກວ່າ ໂອ້ ລົດຕິດຫຼາຍເດີ ຢູ່ບ່ອນຈຸດສະຖານີເກັບເງິນ. ດຽວເຮົາໄປເບິ່ງພາບບັນຍາກາດນຳກັນວ່າຕິດພຽງໃດເນາະ. ມື້ນີ້ວັນແມ່ຍິງແດ່ເດ້ເນາະ ຜູ້ຄົນກໍໄປທ່ອງໄປທ່ຽວ. ເປັນພຽງພາບບັນຍາກາດໃຫ້ເບິ່ງເດີເຈົ້າ ເຮົາບໍ່ໄດ້ມີອີ່ຫຍັງສາລະຫຼາຍດອກເນາະ ກະເບິ່ງພາບບັນຍາກາດນຳກັນໄປຊື່ໆ. ນີ້ ເຮົາໃກ້ຊິຮອດວັງວຽງແລ້ວ ສັງເກດຈັກໜ່ອຍ ເຮົາກໍຈະໄດ້ເຫັນອຸໂມງເນາະ 300 ແມັດ ລ້ຽວຊ້າຍ. ອຸໂມງທາງດ່ວນ ເພາະວ່າເພິ່ນປັບປຸງໃສ່ດອກໄຟ ມາເບິ່ງວ່າຊິຮຸ່ງໃສພຽງໃດ. ເອົາ ເຂົ້າມາລະບາດນີ້ນະ ເຂົ້າມາແລ້ວ. ນີ້ເນາະ ອຸໂມງພູຜາເລີຍນະ. ເດ້ ແຈ້ງແມ່ນບໍ່ບາດນີ້? ງາມແທ້ບາດນີ້ນະ ທາງດ່ວນ ລ້ຽວຊ້າຍທາງໜ້າ ທາງດ່ວນບ້ານເຮົາ ຖືວ່າ ມັນຫຼຸດລົງ. ຮຸ່ງໃສແບບນີ້ເນາະ ຈັ່ງແມ່ນເນາະ. ອັນພວກໂຈນແຕ່ກ່ອນກໍຈັ່ງໄຫ້ເອົາແທ້ເອົາວ່າເນາະ ໄປລັກຕັດສາຍໄຟ. ມາເທື່ອນີ້ ຄັນບໍ່ມີຜູ້ເບິ່ງອີກນີ້ ຫ້ວຍ ບໍ່ແນ່ເດ້ ຄົນຄູ່ມື້ນີ້ເນາະ. ໂອ້ ຄັກເດີບາດນີ້ເດີ ດີໃຈເຈົ້າ ດີໃຈ. ອຸໂມງເຮົາໄຟສະຫວ່າງ ມັນກໍຫຼຸດຜ່ອນຫຼາຍເຈົ້າ. ແຕ່ກີ້ນີ້ ໂອ້ ຕ້ອງໄດ້ແບບວ່າ ສາຍຕາຫັ້ນນະເຈົ້າ ມັນຕ້ອງໄດ້ໃຊ້ສາຍຕາປະມານນັ້ນເນາະ ເພາະວ່າແຈ້ງນີ້ອອກມາແລ້ວມືດຫັ້ນນະ. ດຽວນີ້ກໍສະດວກສະບາຍ ຫຼຸດຜ່ອນອຸບັດຕິເຫດຫຼາຍຫັ້ນແຫຼະແບບນີ້. ເອົາ ຈັ່ງໃດກໍຢ່າ ຄ່ອຍໄປຄ່ອຍມາຄືເກົ່າຫັ້ນນະເຈົ້າ. ສ່ວນຢູ່ແຖວ ເບື້ອງທາງໜ້າປາກຖ້ຳນີ້ກະ ຕອນນີ້ກະຍັງຢາກຮົກຢູ່ເນາະທາງກາງ, ແຕ່ວ່າເຮົາເຫັນອັນຂີ່ກາຍມາ ເຮົາເຫັນວ່າເພິ່ນກະມີການອະນາໄມຕັດຫຍ້າຢູ່ເດ້ ເປັນບາງຊ່ວງ, ແຕ່ວ່າຕອນນີ້ກະມາຮອດຈຸດນີ້ຍັງເທື່ອເນາະ ເພິ່ນກະເຮັດຢູ່. ນີ້ ເບິ່ງຄືຊ້າໆ ແຕ່ໄວເດີເຈົ້າ. ເຈົ້າ ນີ້ອີກເປັນມຸມໜຶ່ງເນາະ ທີ່ວ່າຖະໜົນຫົນທາງຫຼຽວເຫັນຊັດເຈນ ງາມ. ຈັກປານໃດເນາະ ຊິສ້າງນັບຕັ້ງແຕ່ອັນວັງວຽງໄປຫາຫຼວງພະບາງນີ້. ເຮົາກະເຫັນຂ່າວ ເຮັດຂ່າວຜ່ານມາຢູ່ເນາະ ເພິ່ນກະຍັງຂົນຂວາຍຢູ່ວ່າຊັ້ນຊະ. ຕາມທີ່ແບບວ່າທາງຜູ້ຫຼັກຜູ້ໃຫຍ່ທາງຝັ່ງຈີນເພິ່ນມາ ເພິ່ນໂອ້ລົມນີ້ນະ ເພິ່ນກະຢາກໃຫ້ມັນເກີດພາຍໃນປີ 2030 ນີ້ໄດ໋ ໃຫ້ມັນແລ້ວຫັ້ນນະ. ມາເບິ່ງນຳກັນເບິ່ງເນາະ ບໍ່ແມ່ນຄາວໄກ ວ່າເພິ່ນຊິສ້າງແລ້ວແທ້ບໍ່ ເພິ່ນຊິເຮັດໄດ້ຕາມເປົ້າໝາຍເພິ່ນບໍ່. ແນ່ນອນ ເຮົາເຊື່ອໝັ້ນ ຄັນຈີນເພິ່ນເຮັດນີ້ ບຶດດຽວ ບຶດດຽວເພິ່ນເຮັດແລ້ວເນາະ ຍັງອີກ 4 ປີ. ນອກຈາກວ່າຍັງບໍ່ທັນໄດ້ມີອັນນ່າ ງົບປະມານຫຍັງມາສ້າງຫຍັງ ກະຊິເປັນອີກແບບໜຶ່ງເນາະເຈົ້າ. ນີ້ ຈັ່ງຊີ້ເນາະ ມັນຈັ່ງຄ່ອຍໂອເຄ. ເຮົາເຫັນວ່າຜູ້ຄົນມາທ່ຽວຫຼາຍໆ ເຈົ້າທ່ານຜູ້ຊົມ. ທີ່ເຫັນຢູ່ນີ້ບໍ່ແມ່ນພາບຊ້າພາບນິ່ງເດີ ແອດມິນຊູມເນາະ ໃຫ້ເພິ່ນພຸ້ນຫຼອກຖ່າຍໃຫ້. ນີ້ ເວລາເຮົາຊູມມັນກໍຈະເປັນລັກສະນະແບບນີ້. ນີ້ຄືຂົວຢູ່ທີ່ຫີນເຫີບເດີເຈົ້າ. ເບິ່ງຄືຈະເລີນແທ້ວ່າເນາະເຈົ້າເນາະ ມີລົດໄຟຄວາມໄວສູງ ມີເສັ້ນທາງດ່ວນ ສະຫຼັບຊັບຊ້ອນກັນໄປ. ໂອ້ຍ ເບິ່ງແລ້ວກະສະອອນໃຈ ຢາກໃຫ້ມັນເກີດລົງໄປທາງພາກໃຕ້ໄວໆເດ້ເຈົ້າທ່ານຜູ້ຊົມເອີຍ. ຄືຊິຄັກແທ້ໆເນາະເຈົ້າ ຫຼຸດຕົ້ນທຶນຫຼາຍເດ້. ການໃສ່ນ້ຳມູກນ້ຳມັນລົດນີ້ມັນໄກເດ້ 700 ກວ່າກິໂລແມັດພຸ້ນໃດ໋ ວຽງຈັນປາກເຊຫັ້ນນະ. ຄັນມີລົດໄຟຄວາມໄວສູງ 250 ສະປີດ ສ່ຳນັ້ນພໍແລ້ວເນາະ ສະປີດສ່ຳ 200 ນີ້ກໍເຫຼືອພໍແຮງແລ້ວນະເຈົ້າ. ຖືວ່າສຸດຍອດເລີຍລະ. ແອດມິນກໍພະຍາຍາມກະຕຸ້ນ ຢາກໃຫ້ໂຄງການທາງລົດໄຟນີ້ເກີດຂຶ້ນແທ້ໆເນາະເຈົ້າ. ທາງດ່ວນຄືກັນ ມີເບິດເນາະ ໂຄງການເພິ່ນນີ້ ທັງທາງດ່ວນພ້ອມ ທັງລົດໄຟພ້ອມ. ແຕ່ວ່າຄືເວົ້າເນາະ ຢູ່ໃນລະຫວ່າງການສຳຫຼວດສຳລັບເສັ້ນທາງລົດໄຟວຽງຈັນປາກເຊ. ສ່ວນທາງດ່ວນ ເຮົາກໍເຫັນຂ່າວຜ່ານມາ ກໍມີຫຼາຍບໍລິສັດຮັບເໝົາເປັນຊ່ວງກໍ່ສ້າງ ເພິ່ນກໍຮັບເປັນຊ່ວງເປັນຊ່ວງໄປໄດ໋ເຈົ້າ ມັນໄກເດ້ ມັນຍາວ. ເອົາ ເຮົາຊິຮອດວັງວຽງແລ້ວເຈົ້າ. ຕອນນີ້ເຮົາກໍຮອດບ່ອນພູເພິ່ນຕັດເນາະ. ມີແຕ່ບ່ອນດຽວນີ້ລະເຈົ້າ ທີ່ວ່າເປັນພູທີ່ຕັດເດີ. ແຕ່ກີ້ແມ່ນວ່າເປັນພູເບິດເດ້ນີ້ນະ ແຕ່ວ່າເຮັດທາງດ່ວນເພິ່ນໄດ້ ອັນນ່າ ໄດ້ທຸບອອກເນາະ ເຮັດເປັນເສັ້ນທາງ. ຖ້າຫາກວ່າຂຶ້ນລົງໄປທາງຫຼວງພະບາງ ເສັ້ນທາງດ່ວນນີ້ ສ່ວນໃຫຍ່ກໍແມ່ນຊິເຈາະພູຄືເກົ່າຫັ້ນແຫຼະ. ຖືວ່າມີແຕ່ຈຸດນີ້ທີ່ວ່າເພິ່ນໄດ້ຕັດພູເນາະ. ນີ້ສັນຍະລັກເຂົ້າມາ ມັນຈະມີເອກະລັກສະເພາະ ເມື່ອມາຮອດເມືອງວັງວຽງ ຈະເຫັນພູຫີນປູນສະຫຼັບເກາະກ່າຍຊັບຊ້ອນກັນໄປເຈົ້າ. ງາມ ນີ້ ໂອ້ ເນາະ ນີ້ແຫຼະເມືອງລາວເຮົາ ຖ້າຫາກວ່າຄັນເສັ້ນທາງດີນີ້ ບອກຄວາມຈິງເລີຍເຈົ້າທ່ານຜູ້ຊົມ ຢ້ຳອີກຫັ້ນແຫຼະ ມັນຈະງາມຫຼາຍ ເພາະວ່າພູມິປະເທດເຮົາມັນໄດ້ຢູ່ແລ້ວເນາະ. ວັງວຽງ 1 ກິໂລແມັດເຈົ້າທ່ານຜູ້ຊົມ. ນີ້ ມີສາຍລາຍງານມາວ່າຜູ້ຄົນມາເຕົ້າໂຮມກັນຢູ່ບ່ອນສະຖານີ ມາເບິ່ງນຳກັນວ່າເປັນແນວໃດ ຫຼາຍແທ້ບໍ່. ນີ້ເນາະເຈົ້າທ່ານຜູ້ຊົມ ໄຮໄລ ໂອ້ ຂີ່ຂຶ້ນມາແລ້ວເຮົາກໍຈະເຫັນເປັນພູສະຫຼັບຊັບຊ້ອນກັນໄປຈັ່ງຊີ້ແຫຼະ. ຜາເນາະເຈົ້າ ເອີ້ນຜາ ບໍ່ແມ່ນພູເນາະ. ວັງວຽງນີ້ເບື້ອງພູກໍມີເດີເຈົ້າເດີ ເບື້ອງ 13 ເໜືອຫັ້ນນະ ຈະເປັນພູເນາະ. ອັນນີ້ແມ່ນເປັນແບບວ່າຜາເນາະ ພູຜານີ້ແຫຼະ ຫີນປູນ ງາມ. ໂອ້ ຍວດຍານພາຫະນະ ລົດຫຼາຍແທ້ຫຼາຍວ່າເຈົ້າທ່ານຜູ້ຊົມ. ນີ້ເຫັນບໍ່ ແມ່ນແທ້ໆເນາະ. ອັນນີ້ແມ່ນເບົາບາງລະຕິນີ້ ເພິ່ນວ່າແຕ່ກີ້ໝູ່ບອກແຮງຫຼາຍວ່າຊັ້ນ. ຕອນນີ້ເຮົາມາຢູ່ທີ່ຈຸດເກັບເງິນສະຖານີວັງວຽງ. ເບິ່ງຜູ້ຄົນເນາະເຈົ້າ ຫຼາຍແທ້ຫຼາຍວ່າ ລົດຕິດຢູ່ນີ້. ພີ່ນ້ອງເຮົາ ລາວທ່ຽວລາວ ຈັກຊິແມ່ນແຕ່ລາວ ຈັກຊິແມ່ນຫຍັງໃນຕ່າງປະເທດກໍຫຼາຍເນາະ. ຈາກຝັ່ງໄທເພິ່ນກໍຫຼາຍ ເຫັນກາຍມາ ເຂົາເຈົ້າມາທ່ຽວວັງວຽງ. ເມືອງເຟືອງກໍເຕັມເດີເຈົ້າ ຕອນນັ້ນນະ ຂາແວ່ລົງມາເຮົາເຫັນເນາະ ລົງຈຸດຫີນເຫີບເດ້ ສະຖານີລົງຫັ້ນ ແລ້ວກໍເຫັນລົດເຂົ້າໄປຫຼາຍ. ນີ້ແຫຼະ ກໍຖືວ່າຢູ່ວຽງຈັນຄືຊິແມ່ນມາຂອນກັນຢູ່ພີ້ເບິດອັນນີ້ນະເນາະ. ດຽວເຮົາຊິອັນນັ້ນນະ ອັບເດດຄ່າທາງດ່ວນໃຫ້ເບິ່ງຕື່ມເນາະວ່າຊິເທົ່າໃດ. ເຮົາຂຶ້ນຢູ່ຈຸດສະຖານີນາຊອນເນາະ ມາຮອດວັງວຽງນີ້ວ່າລາຄາຊິເທົ່າໃດ. ລົດແຕ່ລະຄັນນີ້ມັນກໍບໍ່ຄືກັນເດີເຈົ້າ. ລົດຕູ້ກໍຊິເປັນລາຄາອີກແບບໜຶ່ງ, ກະບະນີ້ກໍຊິແພງກ່ອນເນາະ, ລົດເກັງຈັ່ງຊີ້ ລາຄາກໍຈະແຕກຕ່າງກັນ. ສະນັ້ນກໍນີ້ເບິ່ງລົດທົວກໍຫຼາຍ. ສ່ວນວ່າລົດຟໍຈູເນີ ລາຄານີ້ກໍສູສີກັນ ລາຄານີ້ກໍໜ້າຈະແມ່ນໄລ່ຄືກັນກັບລົດເກັງບໍ? ອັນນີ້ຖາມເບິ່ງຄວາມເປັນຈິງນຳກັນ. ອໍ ເພິ່ນວ່າຫຍັງເກາະນີ້ ພິເສດ ລົດກະບະເຕີມເງິນ ETC ຮັບສ່ວນຫຼຸດ 20% ທັນທີ. ໂອ້ ມີສົ່ງເສີມການຂາຍອີກເນາະ. ສະຖານີວັງວຽງຫຼ້າສຸດ ປະມານນີ້. ວັງວຽງນີ້ມີຫຼາຍກິດຈະກຳເດ້ ວັງວຽງນີ້ ເພາະວ່າມີລູກຫຼິ້ນຫຼາຍເນາະ ມີຫຼາຍກິດຈະກຳ ຈັກທ່ຽວຍ່າງປ່າ ຖ້ຳຈັ່ງຊີ້ ນ້ຳຊອງເນາະ ຂີ່ບາລູນ ພາຍເຮືອຄາຍັກ ມັນມີຫຼາຍກິດຈະກຳ. ນີ້ເນາະ ເອົາບັນຍາກາດໃຫ້ເບິ່ງເດີ ເບິ່ງທາງຫຼັງເພິ່ນອີກເນາະ. ມາເບິ່ງນຳກັນວ່າຊິລາຄາເທົ່າໃດ. ເສັ້ນທາງມັນດີເດ້ ໃຜກໍຢາກມາຢາກໄປເດ້ ທາງດ່ວນນະ. ຄັນນັ້ນນະ 13 ເໜືອເຮັດແລ້ວແຕ່ໂພນໂຮງໄປມາຮອດວັງວຽງໄດ້ນີ້ ແຮ່ງຊິ ທາງເຂດນັ້ນ ພີ່ນ້ອງທາງນັ້ນກໍຊິໄດ້ຂາຍເຄື່ອງນຳເນາະ. ດຽວນີ້ສ່ວນໃຫຍ່ເຂົາກໍມາຂຶ້ນໃສ່ທາງດ່ວນ ບັດນີ້ຊຸມຊົນກໍຂາດແຫຼ່ງລາຍຮັບແດ່ເດ້. ແຕ່ກີ້ນີ້ຕອນບໍ່ທັນມີທາງດ່ວນນີ້ ເຂົາກໍປູກບັກສາລີ ເຂົ້າໂພດແມ່ນບໍ່ ເຂົາຂາຍຢູ່ແຄມທາງຫຍັງຫັ້ນນະ ເຮົາກໍພໍໄດ້ຊື້ ເງິນມັນກໍລົງຫັ້ນ. ແຕ່ດຽວນີ້ບໍ່ຕິໃຜເນາະ ມັນແບບວ່າທາງມັນບໍ່ດີປານໃດນະ 13 ເໜືອເສັ້ນຫັ້ນລົງໄປນະ ມັນເປັນຂຸມເປັນຫຍັງເນາະ ບາງບ່ອນດອກ ແລ້ວກໍດີ. ສະນັ້ນກໍຜູ້ຄົນກໍເລືອກທາງນີ້ມັນໄວແດ່ເນາະ ກໍຈະປະມານນັ້ນ. ອັນນີ້ຈຸດເກັບເງິນ ຈະມີຊ່ອງພິເສດອີກເດີ ຄັນອັນເຮົາຢູ່ມັນເປັນຊ່ອງທົ່ວໄປເນາະ 20,000 ກີບ. ເດົາເບິ່ງດູ 2 ຫຼື 3 ແສນ. ເທົ່າໃດ? ວັນທີ 8 ເດືອນ 3 ຄອບຄົວ ພາຄອບຄົວມາທ່ຽວ ເພາະວ່າມີສາຍລາຍງານມາວ່າຢູ່ອັນນັ້ນນະ ຖ້ຳຈັງ ຖ້ຳຈັງນະ ແມ່ນເຕັມເບິດເນາະ ຄົນຫຼາຍ ລົດຫຼາຍ ຄົນຫຼາຍ. ແມ່ ເຮົາລືມ ນັ້ນ ເຮົາລືມປິດແອຢູ່. ຈຸດປະສົງເຮົາກໍຄືນອນຄືນ. ໂອ້ ເບິ່ງຊ່ອງໃດກໍພໍແລ້ວເນາະເຈົ້າ ທ່ານຜູ້ຊົມ. ໃຄແຕ່ວ່າເພິ່ນເປີດຫຼາຍຊ່ອງເນາະ ຫຼາຍຊ່ອງກໍໄດ້ແບບ ກໍໄວຂຶ້ນ ກໍບໍ່ເຖິງຂະໜາດວ່າດົນແທ້ດົນວ່າ. ແຕ່ກີ້ນີ້ ໂອ້ ກໍຢາກດົນໄດ໋. ນີ້ມີພະນັກງານເກັບເງິນຢູ່ນີ້ເນາະ. ຄືຈີນນີ້ເຂົາເຈົ້າໃຊ້ອັນນັ້ນຍິງເອົາເດ້. ຄືຢູ່ປະເທດຈີນນີ້ເພິ່ນບໍ່ໄດ້ເສຍແບບນີ້ໄດ໋. ຕອນເຮົາໄປນະ ມີກ້ອງ CCTV ຈັບໃສ່ປ້າຍປຶບ ແລ້ວກໍໄປເລີຍ ບໍ່ໄດ້ຈອດໃນລົດນະ. ນັ້ນແມ່ນຊ່ອງພິເສດ ອັນໃສ່ປ້າຍ ເຂົາເຮັດບັດ ກໍມີ ປ້າຍແລ້ວກໍໄປເລີຍ. ກໍແມ່ນເດ້ ບາງທີເພິ່ນກໍວ່າຫຼຸດ 20% ເດ້ ຄັນມີບັດກໍງ່າຍ ກໍແບບດຽວກັນນັ້ນແຫຼະ. ຍັງບໍ່ທັນໄດ້ເວົ້າຮອດ. ສະບາຍດີ. ຈັກເທົ່າໃດ? 132,000. ນັກເລງຂະໜາດພໍ່ຈ້ະ ບໍ່ຖາມລາຄາ ຍື່ນເງິນໃຫ້ເລີຍ. ສົມມຸດວ່າບໍ່ພໍເດ້ ໃຄແຕ່ພໍ ບໍ່ພໍຈັ່ງວ່າ. ເດ້ ເບິ່ງ ບອກເພິ່ນບັດນີ້ນະ ເທື່ອທ່ານຜູ້ຊົມເພິ່ນຊິມາ. ເຖິງເມືອງແລ້ວ. ແນ່ຊື່ໆ ມີຫຍັງ? ເອົ້າ ກະແນ່ໃຫ້ເບິ່ງ. 132,000 ເຮົາຂຶ້ນຢູ່ສະຖານີ ບ້ານນາຊອນ ນາຊອນເນາະ ບໍ່ແມ່ນສະຖານີຕົ້ນທາງແທ້ໆ ແຕ່ວ່າກະລື່ນກັນສະຖານີດຽວໜຶ່ງດອກເຈົ້າ. ມາຮອດວັງວຽງນີ້ ພໍດີຖືກຢູ່ແສນ 32 ສາມສິບເທົ່າໃດ? 132,000. ມີ 2,000 ພ້ອມເຈົ້າ. ກະມັນເປັນເລື່ອງທຳມະດາເນາະ ຄັນເຮົາບໍ່ຢາກເສຍຫຼາຍກະ ຄັນເຮົາບໍ່ຢາກເສຍຫຼາຍກະ ເຮົາກະໄປ ຄັນບໍ່ຟ້າວບໍ່ຟັ່ງຫັ້ນນະ ເຮົາມາຂຶ້ນຢູ່ສະຖານີໂພນໂຮງກະໄດ້ ຄ່ອຍຂີ່ມາຕາມຖະໜົນ 13 ເໜືອ ເພາະວ່າ ນາຊອນ ບ້ານບົວ ເພາະວ່າອັນທາງມັນດີເບິດເດ້ເນາະ. ຄັນເຮົາຢາກໄວແດ່ ເຮົາກະຂຶ້ນຢູ່ຕົ້ນທາງຫັ້ນ ກະຕື່ມເງິນໃສ່ ອີ່ຫຍັງກະປະມານນີ້. ສະຫຼຸບແລ້ວມັນກະມີທາງເລືອກຫຼາຍຫັ້ນແຫຼະເຈົ້າ ທ່ານຜູ້ຊົມເອີຍ ມີທາງເລືອກດີເດ້. ສະນັ້ນເພິ່ນຊິສ້າງຊິສານີ້ຢູ່ໃສນີ້ ບາງຄົນບໍ່ຮູ້ຂໍ້ມູນກໍວ່າມີແຕ່ວ່າເປັນໜີ້ເປັນສິນ ມັນບໍ່ແມ່ນເນາະ. ມັນເວົ້າເລື່ອງການຮ່ວມມືກັນເດ້. ສົມມຸດວ່າເຮົາເປັນດິນດອນຕອນຫຍ້າຈັ່ງຊີ້ ນັກລົງທຶນເຂົາກໍມາເປັນຜູ້ລົງທຶນກໍ່ສ້າງ ມັນກໍຊິປະມານນີ້ຫັ້ນນະ. ຫຼາຍຄົນກໍ ຄັນຊິວ່າເປັນໜີ້ເປັນສິນ ມັນກໍອີກແບບໜຶ່ງເນາະ. ເວົ້າງ່າຍໆ ຄືທາງດ່ວນນີ້ບໍ່ໄດ້ຢືມເງິນມາສ້າງວ່າຊັ້ນຊະ. ເອົາຈັ່ງຊີ້ຊະ ຫຼາຍຄົນກໍບໍ່ເຂົ້າໃຈ ກໍໄດ້ອະທິບາຍໜ້ອຍໜຶ່ງເດີເຈົ້າ. ຄືກັນກັບເຮົາຊິໄປ ອັນນ່າ ເຮັດໄປທາງປາກເຊນີ້ຈັ່ງຊີ້ນີ້ ອັນນັ້ນແມ່ນຢືມເງິນມາເຮັດຖະໜົນຫຼວງ 13 ໃຕ້ຫັ້ນນະເນາະ ຢືມເງິນຈາກທະນາຄານໂລກແດ່ ທະນາຄານຫຍັງບໍ່ແດ່ກໍຫຼາຍ. ຢູ່ນີ້ແມ່ນຈຸດອັນນັ້ນເດີເຈົ້າ ຈຸດບ່ອນ ປ່ຽນຫຼາຍເດ້ນີ້ ຈຸດຂາຍປາຂາຍຫຍັງ. ເຮົາຊິອອກໄປທາງ 13 ເໜືອເກົ່າເບິ່ງເດີ ຊິໄປ ສ້າງໃໝ່ອີກລະ ອີກໜ້ອຍໜຶ່ງ. ເດ ອັບເດດ. ໂອ້ ເນາະ ບັດທາງນີ້ຄືວ່າຍັງເປັນຈັ່ງຊີ້ຢູ່ນີ້. ນີ້ແຫຼະ ບ້ານເຮົານີ້ຍັງບໍ່ທັນໄດ້ໂຕນີ້ເນາະ. ໂຕນີ້ເຮົາກໍເຄີຍມານອນ ຈື່ບໍ່? ແມ່ນ ຈື່ ນີ້ເດີ ຝັ່ງນັ້ນກໍເຄີຍມານອນ. ເອົາໃຫ້ເຫັນນຳຊະເນາະ ບາງເທື່ອເພິ່ນຍັງບໍ່ທັນໄດ້ເຮັດເທື່ອ. ທາງນີ້ເປັນຂຸມຈັ່ງຊີ້ລະ ຈຸດວັງວຽງເຮົານີ້ເນາະ. ບ່ອນທ່ອງທ່ຽວ ເມືອງທ່ອງທ່ຽວນີ້ ກໍເຫັນວ່າເພິ່ນຊິອັບເກຣດເສັ້ນທາງໃໝ່ໃນຕົວບໍ່? ຢູ່ນີ້ເຮົາເຄີຍ ແຕ່ວ່າຢູ່ນີ້ກໍຄືເວົ້າແຫຼະ ໂຕເມື່ອກີ້ ນີ້ຍັງຢູ່ຊານເມືອງເດີເຈົ້າ. ໂອ້ ທາງເປັນຂຸມຫຼາຍເນາະ ແຕ່ວ່າໂຄງການໃຫຍ່ເດ້. ໃຜມາສ້າງເດ້ເນາະ ໂຮງແຮມໃໝ່ວ່າອີກ. ບ້ານເຮົານີ້ ຄັນທາງມັນງາມນີ້ ແຮງງາມກວ່າເກົ່າ ເພາະວ່າທຳມະຊາດເຮົາມັນ ທຳມະຊາດບ້ານເຮົາມັນນັ້ນ ມັນດີຫັ້ນນະເຈົ້າ ຍັງເປັນແບບທຳມະຊາດຫຼາຍ. Coffee Garden ນີ້ເນາະ. ນີ້ຄືຊິແມ່ນອີ່ຫຍັງເກາະ ເຮົາກຳລັງຊິອອກມາເສັ້ນທາງດ່ວນ ເສັ້ນທາງ 13 ເໜືອເດີເຈົ້ານີ້. ເຮົາໃຫ້ເບິ່ງບັນຍາກາດນຳນີ້ ແຕ່ກີ້ບໍ່ມີການກໍ່ສ້າງ ດຽວນີ້ມີເບິດ ຢູ່ໃສກໍມີລະ ບໍ່ແມ່ນວ່າຊິຢູ່ແຕ່ນ້ຳຊອງເດ້ບາດນີ້. ເສັ້ນນີ້ມັນເສັ້ນຕັດໄປຫາ 13 ໃຕ້ 13 ເໜືອ. ໂອ້ຍ ລືມຂ່າວຕະຫຼອດ ບໍ່ເຂົ້າໃຈ ກໍຈະປະມານນີ້. ເສຍດາຍເນາະ ເພິ່ນໜ້າຈະ ເພິ່ນຊິສ້າງຢູ່ດອກນີ້ ແຕ່ວ່າກໍບໍ່ຮູ້ວ່າຊິດົນປານໃດ. ໂອເຄ ໂອ້ ເພຫຼາຍເດ້ນີ້ ເສັ້ນທາງນີ້ ເສັ້ນທາງຕົວໃນເມືອງເດ້ເນາະ ເພິ່ນສ້າງຢູ່ຕິເນາະ ໃຫ້ມັນງາມໆໂລດນະເນາະ ເມືອງທ່ອງທ່ຽວນະ ຖະໜົນຫົນທາງ ບໍ່ເຂົ້າໃດ ມັນກໍຄັກໂລດຫັ້ນນະ ເຂົ້າງາມຊື່ໆໃດ. ກໍເຊື່ອຢູ່ດອກວ່າເພິ່ນຊິເຮັດ ແຕ່ບໍ່ທັນຮອດເວລາເທື່ອຫັ້ນນະ ປະມານນັ້ນ. ໂອເຄ ເຂົ້າໄປກິນຫຍັງ ໄປຫ້ອງນ້ຳ ມາເບິ່ງເບິ່ງດູ ປຕທ ເປັນແນວໃດ. ເພິ່ນຝຶກອົບຮົມພະນັກງານ. ເອົາ ຂອບໃຈທີ່ຕິດຕາມຮັບຊົມ ສະບາຍດີເຈົ້າ.